ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ມາຕິດຕາມທີ່ຂ່າວ ຊຸກຍູ້ການຮ່ວມມືດ້ານປ້ອງກັນຊາດໃຫ້ສົມກັບການພົວພັນຫວຽດນາມ-ອົດສະຕາລີ. ໃນຂອບເຂດການຢ້ຽມຢາມທາງລັດຖະກິດອົດສະຕາລີຂອງທ່ານ ໂຕເລີມ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະຜູ້ແທນຂັ້ນສູງຫວຽດນາມ, ຕອນເຊົ້າວັນທີ 12 ສິງຫາ ຕາມເວລາທ້ອງຖິ່ນ ທີ່ສຳນັກງານກະຊວງປ້ອງກັນປະເທດອົດສະຕາລີ ຢູ່ແຄນເບີຣາ, ທ່ານພົນເອກ ຟານ ວັນຢ່າງ ກຳມະການກົມການເມືອງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ໄດ້ມີການພົບປະສອງຝ່າຍກັບທ່ານ ຣີຊາດ ມາຊ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດອົດສະຕາລີ. ທີ່ການພົບປະສອງຝ່າຍ, ທ່ານ ຣີຊາດ ມາຊ ໄດ້ຢືນຢັນພ້ອມແລ້ວທີ່ຈະພ້ອມກັບທ່ານພົນເອກ ຟານ ວັນຢ່າງ ແລະ ການນຳກະຊວງປ້ອງກັນປະເທດຫວຽດນາມ ເພື່ອມານະພະຍາຍາມຍູ້ແຮງ ແລະ ຍົກສູງປະສິດທິຜົນຂອງບັນດາການເຄື່ອນໄຫວຮ່ວມມືດ້ານປ້ອງກັນຊາດສອງຝ່າຍ. ປະກອບສ່ວນນຳການພົວພັນລະຫວ່າງສອງປະເທດໃຫ້ນັບມື້ນັບພັດທະນາໝັ້ນຄົງເຂັ້ມແຂງ, ໂດຍອີງໃສ່ຄວາມເຄົາລົບນັບຖືເຊິ່ງກັນແລະກັນ ເພື່ອຜົນປະໂຫຍດຂອງແຕ່ລະປະເທດ, ກໍຄືເພື່ອສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ. ທ່ານພົນເອກ ຟານ ວັນຢ່າງ ໄດ້ເຫັນດີກັບການຕີລາຄາຂອງທ່ານ ຣີຊາດ ມາຊ ທີ່ວ່າ ໃນຊຸມປີຜ່ານມາ, ການຮ່ວມມືດ້ານປ້ອງກັນຊາດ ຍາມໃດກໍແມ່ນເສົາຄ້ຳທີ່ສຳຄັນໃນການພົວພັນຫວຽດນາມ-ອົດສະຕາລີ, ນັບມື້ນັບໄດ້ຮັບການເປີດກວ້າງ ແລະ ເຂົ້າສູ່ລວງເລິກ, ມີປະສິດທິຜົນ. ກ່ຽວກັບທິດທາງໃນຕໍ່ໜ້າ, ທ່ານພົນເອກ ຟານ ວັນຢ່າງ ປາດຖະໜາຢາກພ້ອມກັບກະຊວງປ້ອງກັນປະເທດອົດສະຕາລີ ເພື່ອຫັນຄວາມຮັບຮູ້ລວມຂອງການນຳຂັ້ນສູງສອງປະເທດ ກ່ຽວກັບການຮ່ວມມືດ້ານປ້ອງກັນຊາດເປັນລະອຽດ, ເພີ່ມທະວີສາຍພົວພັນມິດຕະພາບ, ຄວາມໄວ້ເນື້ອເຊື່ອໃຈແທ້ຈິງລະຫວ່າງສອງກະຊວງປ້ອງກັນປະເທດ, ສອງກອງທັບ, ຊຸກຍູ້ການຮ່ວມມືດ້ານປ້ອງກັນຊາດສອງຝ່າຍໃຫ້ນັບມື້ນັບພັດທະນາ, ສົມກັບການພົວພັນຄູ່ຮ່ວມມືຍຸດທະສາດຮອບດ້ານຫວຽດນາມ-ອົດສະຕາລີ, ໂດຍສຸມໃສ່ບັນດາຂົງເຂດ, ຮັກສາການແລກປ່ຽນຄະນະຜູ້ແທນ ແລະ ກົນໄກຮ່ວມມືດ້ານການສຶກສາ, ການຮັກສາສັນຕິພາບສະຫະປະຊາຊາດ, ການຮ່ວມມືລະຫວ່າງບັນດາເຫຼົ່າທັບ, ເຫຼົ່າຮົບ, ການແກ້ໄຂຜົນຮ້າຍຍ້ອນຫຼັງຈາກສົງຄາມ, ການແພດທະຫານ, ກູ້ໄພ, ກູ້ຊີບ, ອຸດສາຫະກຳປ້ອງກັນຊາດ, ການຄຸ້ມຄອງຊາຍແດນ, ສືບຕໍ່ສະໜັບສະໜູນເຊິ່ງກັນແລະກັນ ໃນບັນດາເວທີປາໄສຫຼາຍຝ່າຍສາກົນ, ພິເສດແມ່ນໃນຂອບເຂດກອງປະຊຸມລັດຖະມົນຕີກະຊວງປ້ອງກັນປະເທດອາຊຽນເປີດກວ້າງ ADMM+. ພ້ອມນີ້ສອງຝ່າຍໄດ້ລົງນາມໃນຖະແຫຼງການວິໄສທັດຮ່ວມສະບັບອັບເດດ ກ່ຽວກັບການຊຸກຍູ້ການຮ່ວມມືດ້ານປ້ອງກັນຊາດ ລະຫວ່າງກະຊວງປ້ອງກັນປະເທດສອງປະເທດ. ໃນຂອບເຂດການເຄື່ອນໄຫວຂອງທ່ານພົນເອກ ຟານ ວັນຢ່າງ ຢູ່ອົດສະຕາລີ, ສອງຝ່າຍຍັງໄດ້ມອບຮັບເອກະສານການຮ່ວມມືສາມສະບັບ ກ່ຽວກັບການຊອກຫາ ແລະ ກູ້ໄພຊາຍແດນ ແລະ ຕຳຫຼວດທະເລ. ປະທານາທິບໍດີຣັດເຊຍ ທ່ານ ວລາດີເມຍ ປູຕິນ ໄດ້ອອກຄຳເຕືອນຢ່າງເຂັ້ມງວດວ່າ ມົສກູຈະຕອບໂຕ້ຢ່າງສົມສ່ວນ ຖ້າບັນດາປະເທດເອີຣົບດຳເນີນການຕາມແຜນການທີ່ຈະຍຶດ ແລະ ຂາຍເຮືອບັນທຸກສິນຄ້າຂອງຣັດເຊຍ. ໃນວັນທີ 12 ສິງຫາ 2026 ໃນລະຫວ່າງການຝຶກຊ້ອມຂອງກອງທັບເຮືອປາຊີຟິກ, ປະທານາທິບໍດີປູຕິນ ໄດ້ເວົ້າຄວາມພະຍາຍາມຂອງຝ່າຍຕາເວັນຕົກໃນການຮັດແໜ້ນການຄວບຄຸມສິ່ງທີ່ເອີ້ນວ່າເຮືອມືດຂອງຣັດເຊຍ. ເອີ້ນໄດ້ວ່າການກະທຳຂອງການສະກັດກັ້ນ ແລະ ການຍຶດເຮືອການຄ້າວ່າເປັນການລະເມີດກົດໝາຍທາງທະເລສາກົນ. ຜູ້ນຳຣັດເຊຍຢືນຢັນວ່າ ມົສກູຈະຖືກບັງຄັບໃຫ້ຕອບໂຕ້ໃນລັກສະນະທີ່ຄ້າຍຄືກັນ ໃນຈຸດໃດກໍຕາມທີ່ເຫັນວ່າຈຳເປັນ, ລວມທັງພາກພື້ນປາຊີຟິກ. ຖະແຫຼງການນີ້ມີຂຶ້ນຫຼັງຈາກສະຫະພາບເອີຣົບໄດ້ຮັບຮອງເອົາມາດຕະການລົງໂທດຮອບທີ 21 ໂດຍໃຫ້ສິດແກ່ບັນດາປະເທດສະມາຊິກຢ່າງເປັນທາງການ ໃນການຍຶດ ແລະ ຂາຍນ້ຳມັນດິບຈາກເຮືອທີ່ຖືກກັກຂັງໃນເດືອນທີ່ຜ່ານມາ. ບັນດາປະເທດເຊັ່ນ ສະວີເດັນ, ຝຣັ່ງ, ອັງກິດ ແລະ ແບນຊິກ ໄດ້ສະກັດກັ້ນເຮືອຂອງຣັດເຊຍທີ່ສົງໄສວ່າລະເມີດມາດຕະການລົງໂທດຊ້ຳແລ້ວຊ້ຳອີກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.